ທີມງານລູກຫຼານດອກຟ້າເພັດໂພທອງ ນຳທີມງານມາພໍ້ພີ່ພໍ້ນ້ອງ. ບາງຄົນວ່າ ໂອ້ຍ ຄືຄອນເສີດດົນແທ້. ເຮັດຕາມໃຈເຈົ້າພາບເພິ່ນຈັກໜ້ອຍເນາະແມ່ເນາະ. ເພິ່ນວ່າເອົາຮອດ 11 ໂມງວ່າຊັ້ນ. ເອົາ ຈັ່ງໃດກໍສະເໜີໄດ້ພີ່ນ້ອງ. ບັດນີ້ຜູ້ຂ້າຄຳໃບກອງມະນີ ຖືວ່າຂັບທ້າຍແຕ່ພຽງນີ້ເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມໝໍລຳເລື່ອງຕໍ່ກ່ອນຈາກທີມງານດອກຟ້າເພັດໂພທອງ. ຂໍສຽງຕົບມືດັງໆ ຕ້ອນຮັບພະເອກນາງເອກເພິ່ນແດ່ພີ່ນ້ອງ. ຄັບ ຕອນນີ້ກະຊິເປັນເວທີຂອງໝໍລຳເລື່ອງຕໍ່ກ່ອນ ນຳຝາກຕ້ອນພີ່ນ້ອງບ້ານເຮົາເນາະ. ອັນນີ້ເຮົາມາຮອດຫຼັງເວທີແລ້ວເນາະ. ບັດນີ້ພີ່ນ້ອງເອີຍ ໃຫ້ພາເບິ່ງສາວເຄື່ອງ ຄອນເສີດຈົບລົງແລ້ວ ສຽງເພງຈົບລົງແລ້ວ ຢ່າແຊວໜີໄປທາງໃໝ່. ໝໍລຳເພັດໂພທອງນີ້ ຂໍມາຮັບໃຊ້ທ່ານລຸງປ້າແດ່ນະຄັບ. ເພັດໂພທອງນີ້ຕັ້ງໃນລະຫວ່າງຄະແນນ ເມືອງໂພນທອງ ນີ້ກໍແມ່ນ ແຂວງບໍ່ແໜງ ອັນນີ້ແມ່ນຫຼັງເວທີເນາະ ຄະນະເພັດໂພນທອງ ຊິໄດ້ນຳມາໃຫ້ຄັບລຸງຕາຟ້າໜ້າບາງ ຟັງນິທານສັ້ນຫຼືຍາວ ຄັບເອົາພີ່ນ້ອງ ລຸງປ້າໃຫ້ນັ່ງຟັງ. ໝໍລຳຄົບວົງຈອນ ຄະນະດອກຟ້າເພັດໂພນທອງ ສູນສົ່ງເສີມສິລະປະຫັດຖະກຳລາວ ຂໍສະໜອງນິທານບູຮານແກ່ນສະໄໝມາຍັງທ້ອງເລື່ອງ ຫົວອົກແມ່ຍ່ານ້ຳຕາຫຼານ. ຫົວອົກແມ່ຍ່ານ້ຳຕາຫຼານ ຊິເປັນຈັ່ງໃດນັ້ນ ເຊີນຊົມເຊີນມ່ວນໄດ້ແລ້ວ ນະບັດນີ້. ແຂວງໃດ? ບັດນີ້ຜູ້ຟັງເອີຍ ອັນມາຈາກກາຍອດບ້ານບ່ອນໂນນຈຳປາ ຄະນະເພັດໂພນທອງ ມີຄອບຄົວສົມພອນກະທຸກຈົນຄົນໄທ ຈັນໄທຄືເມຍອ້າຍແພງກັນບໍ່ໄດ້ຫ່າງ ຈົນວ່າມີລູກນ້ອຍສອງຫຼ້າໄປໃຫຍ່ມາ ຜູ້ໜຶ່ງນັ້ນມີນາມວ່າໄກສອນ ຜູ້ທີສອງຄືນາລອນ ຫາກແມ່ນກຸ້ນເປັນນ້ອງ ໃຫ້ມາລອງຊິມສົ້ມບັກນາວສີຫວານເດີ ບາງເທື່ອຕົ້ນຕ່າງຕົ້ນສີຫວານສົ້ມຕ່າງກັນ. ທ່ານຜູ້ຟັງທີ່ເຄົາລົບ ບັດນີ້ໃຫ້ພີ່ນ້ອງມາພົບກັບລູກສາວຫຼ້າຂອງພໍ່ສົມພອນ ຂະໜານນາມແລ້ວວ່ານາລອນ.